ມື້ນີ້ອ້າຍຫຳຕຸ້ຍກໍຊິນຳພາມາເຮັດອາຫານເຊົ້າເນາະ. ອັນນີ້ເຮົາກໍຊິມີປີ້ງໄຂ່ຫຼັງຄວາຍງົວເນາະ ແລ້ວກໍປີ້ງປາຄໍ່ ປີ້ງປາຄໍ່ລວກຜັກ ແລ້ວກໍຊິເຮັດໝ່າເພຍນຳເນາະ. ນີ້ປາຄໍ່ເຮົາກໍ ນີ້ກໍແມ່ນປາຄໍ່ຖືກຕອນຖືກດີ ເພາະວ່າໄປຊື້ຢູ່ຕະຫຼາດ ແມ່ຄ້າວ່າປາຄໍ່ຖືກຕອນຖືກດີວ່າຊັ້ນ. ແລ້ວເຮົາກໍຊິມີໜໍ່ໄມ້ແຈ່ວເນາະ ລວກຜັກ ປີ້ງປາຄໍ່ ປີ້ງໄຂ່ຫຼັງງົວ ປີ້ງປາຄໍ່ ຈັບແຈ່ວລວກຜັກ ອາຫານບ້ານໆ ອາຫານບ້ານນາເນາະ. ແລ້ວເຮົາກໍຈັ່ງຊິເຮັດໝ່າເພຍ ໝ່າເພຍງົວເນາະ. ມື້ນີ້ກໍເຮັດສອງສາມເມນູເນາະ.